ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວເຊົ້າອາລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ໃນເຊົ້າມື້ນີ້ພວກເຮົາມາພົບກັນໃນເຊົ້າຂອງວັນພະຫັດທີ 15 ມັງກອນ 2026 ແລະ ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍສຸລິວັນ ຝົນຢ້ຽມ. ສະບາຍດີເອື້ອຍສຸລິວັນ. ສະບາຍດີສຸດທິກຽດ. ເຈົ້າ ສະບາຍດີຕອນເຊົ້າ. ເຊື່ອວ່າຫຼາຍໆທ່ານໃນຕອນນີ້ກໍພວມຮັບຊົມຂ່າວເຊົ້າອາລຸນວັນໃໝ່ຂອງພວກເຮົາ ແລະ ພ້ອມກັບການຮັບປະທານອາຫານເຊົ້າ. ບາງທ່ານກໍດື່ມກາເຟ ແລະ ບາງທ່ານກໍກະກຽມທີ່ວ່າຈະອອກໄປສົ່ງລູກສົ່ງເຕົ້າ ແລະ ກໍພ້ອມທີ່ຈະໄປການເພື່ອປະຕິບັດໜ້າທີ່ວຽກງານເປັນ ມື້ນີ້ກໍໃກ້ລະ ໃກ້ຈະຮອດວັນທ້າຍອາທິດລະ ຊິໄດ້ພັກຜ່ອນແລ້ວ. ມື້ນີ້ກໍວັນພະຫັດລະເດ້ເນາະ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ໃນເຊົ້າມື້ນີ້ພວກເຮົາກໍຈະມີຂ່າວ ທາງເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ໄດ້ຕ້ອນຮັບຜູ້ຕາງໜ້າພິເສດຂອງເລຂາທິການໃຫຍ່ພັກຄອມມູນິດຈີນ. ພ້ອມດຽວກັນນັ້ນ ຫຼັງຈາກທີ່ສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຫຼາຍໆພາກສ່ວນ ບໍ່ວ່າຈະເປັນທາງສູນກາງ ແລະ ທ້ອງຖິ່ນ, ຫຼາຍໆກົມກອງ ກໍຈະໄດ້ນຳເອົາຜົນສຳເລັດໄປຂອງກອງປະຊຸມໃນຄັ້ງນີ້ ເຈົ້າ ໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດ, ໂດຍສະເພາະກໍແມ່ນການແຜນທາງການພັດທະນາເສດຖະກິດສັງຄົມແຫ່ງຊາດ. ທ່ານຜູ້ຊົມທີ່ເຄົາລົບ, ໃນເຊົ້າມື້ນີ້ພວກເຮົາມາຕິດຕາມທຳອິດຂ່າວຂອງທ່ານເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ໄດ້ຕ້ອນຮັບຜູ້ຕາງໜ້າພິເສດເລຂາທິການໃຫຍ່ພັກຄອມມູນິດຈີນ. ໃນວັນທີ 13 ມັງກອນ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫຼິວ ຫາຍຊິງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ ໃນຖານະຜູ້ຕາງໜ້າພິເສດຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ພັກຄອມມູນິດຈີນ ພ້ອມດ້ວຍຄະນະ ເພື່ອມາຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ໄດ້ຕີລາຄາສູງ ແລະ ສະແດງຄວາມຂອບໃຈຢ່າງຈິງໃຈ ໂດຍຜ່ານສະຫາຍ ຫຼິວ ຫາຍຊິງ ໄປຍັງຄະນະກຳມະການສູນກາງພັກຄອມມູນິດຈີນ ກໍຄືສະຫາຍເລຂາທິການໃຫຍ່ ສີຈິ້ນຜິງ ທີ່ໄດ້ແຕ່ງຕັ້ງຜູ້ຕາງໜ້າພິເສດມາຊົມເຊີຍຜົນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໃນຄັ້ງນີ້. ເຊິ່ງສະແດງໃຫ້ເຫັນເຖິງການໃຫ້ຄວາມສຳຄັນ ແລະ ຄວາມເອົາໃຈໃສ່ຂອງພັກຄອມມູນິດຈີນ ແລະ ປະຊາຊົນຈີນ ທີ່ມີຕໍ່ພັກ ແລະ ປະຊາຊົນລາວບັນດາເຜົ່າ, ກໍຄືຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ, ກໍຄືການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ. ພ້ອມດຽວກັນນັ້ນ, ກໍສະແດງຄວາມຂອບໃຈຕໍ່ສະຫາຍ ຫຼິວ ຫາຍຊິງ ທີ່ຕີລາຄາສູງຕໍ່ສານຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ພັກຄອມມູນິດຈີນ, ພ້ອມທັງແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໂດຍຫຍໍ້ໃຫ້ຄະນະຊາບ ແລະ ຂອບໃຈພັກຄອມມູນິດຈີນ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອພັກປະຊາຊົນປະຕິວັດລາວມາໂດຍຕະຫຼອດ, ໂດຍສະເພາະໃນໄລຍະການກະກຽມກອງປະຊຸມໃຫຍ່ຂອງພັກໃນຄັ້ງນີ້ ແລະ ຍິນດີສືບຕໍ່ຮ່ວມກັບສະຫາຍເລຂາທິການໃຫຍ່ ສີຈິ້ນຜິງ ເພີ່ມທະວີການນຳພາຊີ້ນຳທາງດ້ານການເມືອງ ແລະ ຍຸດທະສາດຕໍ່ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ, ລາວ-ຈີນ ເພື່ອເສີມຂະຫຍາຍມິດຕະພາບອັນເປັນມູນເຊື້ອ, ລົງເລິກຊຸກຍູ້ຮ່ວມມືຢ່າງຮອບດ້ານ, ຊຸກຍູ້ພາລະກິດແຫ່ງການກໍ່ສ້າງສັງຄົມນິຍົມ ແລະ ພ້ອມກັນຊຸກຍູ້ການສ້າງຄູ່ຮ່ວມຊະຕາກຳລາວ-ຈີນ ເພື່ອປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດການຮັກສາສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາຂອງພາກພື້ນ ແລະ ໃນໂລກ. ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ຍັງໄດ້ຕີລາຄາສູງຕໍ່ສອງຄະນະພົວພັນຕ່າງປະເທດສູນກາງພັກລາວ-ຈີນ ທີ່ໄດ້ຕາງໜ້າໃຫ້ສອງພັກລົງນາມແຜນການຮ່ວມມືລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຈີນ ໃນໄລຍະປີ 2026 ຫາ 2030 ໃນໂອກາດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ແລະ ຊົມເຊີຍຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າໃນການຈັດຕັ້ງປະຕິບັດຄຳເຫັນສຳຄັນທີ່ເຫັນດີເປັນເອກະພາບ ລະຫວ່າງການນຳສູງສຸດຂອງສອງພັກ, ສອງລັດ, ລາວ-ຈີນ, ຈີນ-ລາວ ໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ. ໃນໂອກາດນີ້, ສະຫາຍ ຫຼິວ ຫາຍຊິງ ໄດ້ມອບສານຊົມເຊີຍສະບັບຕົ້ນຈາກສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ ໃຫ້ສະຫາຍ ທອງລຸນ ສີສຸລິດ ໂດຍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ສະຫາຍ ທອງລຸນ ສີສຸລິດ ທີ່ໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12. ສະຖາບັນວັດທະນະທຳ ແລະ ການທ່ອງທ່ຽວ ໄດ້ມີພິທີປິດຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດຄັ້ງທີ 33. ພິທີປິດຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດຄັ້ງທີ 33 ມີທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍກຸ່ມສະຖາບັນ, ຕາງໜ້າສະມາຄົມທຸລະກິດນຳທ່ຽວ, ສະມາຄົມພະນັກງານນຳທ່ຽວ, ຄູຝຶກ ແລະ ນັກສຳມະນາກອນເຂົ້າຮ່ວມ. ທ່ານນາງ ເພັນປະພາ ພົງສາ ຮອງຫົວໜ້າສະຖາບັນວັດທະນະທຳ ແລະ ການທ່ອງທ່ຽວ ໄດ້ໃຫ້ຮູ້ວ່າ ຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດຊຸດທີ 33 ຄັ້ງນີ້ ໃຊ້ເວລາ 55 ວັນເຕັມ ໂດຍຈັດລະບົບການຮຽນການສອນເປັນລາຍວິຊາ ແລະ ສອບເສັງຄຽງຄູ່ກັນໄປ. ມີວິຊາຮຽນທັງໝົດ 22 ວິຊາ ແລະ ແບ່ງເປັນສາມໝວດຄື ໝວດຄວາມຮູ້ທົ່ວໄປຫ້າວິຊາ, ໝວດຄວາມຮູ້ພື້ນຖານເຈັດວິຊາ ແລະ ໝວດຄວາມຮູ້ສະເພາະມີ 10 ວິຊາ. ໃນນັ້ນມີວິຊາສອບເສັງ 16 ວິຊາ. ນອກນັ້ນຍັງມີການຮັບເຊີນບັນຍາຍໃນຫົວຂໍ້ພິເສດທີ່ກ່ຽວຂ້ອງກັບຫຼັກສູດ ເຊັ່ນ ຫົວຂໍ້ການພັດທະນາການທ່ອງທ່ຽວ, ການຄຸ້ມຄອງການທຸລະກິດການທ່ອງທ່ຽວ, ການໂຄສະນາການທ່ອງທ່ຽວ. ທັງນີ້ເພື່ອໃຫ້ບັນດານັກສຳມະນາກອນໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບວິຊາທີ່ກ່ຽວຂ້ອງຂອງການທ່ອງທ່ຽວເວົ້າລວມ, ເວົ້າສະເພາະກໍແມ່ນວຽກງານທີ່ຕິດພັນກັບການທ່ອງທ່ຽວ. ການຝຶກອົບຮົມພະນັກງານນຳທ່ຽວລະດັບຊາດໃນຄັ້ງນີ້ ໄດ້ດຳເນີນດ້ວຍຮູບແບບການບັນຍາຍ, ການສາທິດ, ການແບ່ງກຸ່ມສົນທະນາ ແລະ ນຳສະເໜີ, ການຫຼິ້ນລະຄອນໃນຫ້ອງຮຽນ, ການລົງປະຕິບັດຕົວຈິງ ແລະ ລົງທັດສະນະສຶກສາຢູ່ສະຖານທີ່ທ່ອງທ່ຽວຕ່າງໆ ເຊັ່ນ ຫໍພິພິທະພັນແຫ່ງຊາດ, ພິພິທະພັນຫໍພະແກ້ວ, ວັດສີສະເກດ, ວັດສີເມືອງ, ວັດທາດຫຼວງໃຕ້, ວັດທາດຫຼວງເໜືອ, ພະທາດຫຼວງວຽງຈັນ, ດ່ານສາກົນຂົວມິດຕະພາບລາວ-ໄທໜຶ່ງ, ສວນວັດທະນະທຳຊຽງຂວາ ແລະ ເມືອງວັງວຽງ. ການຝຶກອົບຮົມໃນຄັ້ງນີ້ໄດ້ຈັດຕັ້ງການຮຽນການສອນເພື່ອໃຫ້ບັນລຸຕາມຈຸດປະສົງຂອງຫຼັກສູດການຮຽນຝຶກອົບຮົມພະນັກງານນຳທ່ຽວລະດັບຊາດ ເພື່ອສ້າງພະນັກງານນຳທ່ຽວໃຫ້ໄດ້ຕາມມາດຕະຖານວິຊາຊີບພະນັກງານນຳທ່ຽວຂອງ ສປປ ລາວ ແລະ ສາມາດເຊື່ອມໂຍງກັບມາດຕະຖານວິຊາຊີບທ່ອງທ່ຽວອາຊຽນ, ໂດຍເນັ້ນໃສ່ການຮຽນການສອນຕາມສະມັດຕະພາບສາມອົງປະກອບຫຼັກ ເຊັ່ນ ດ້ານຄວາມຮູ້, ດ້ານທັກສະ ແລະ ດ້ານຄຸນສົມບັດ. ສຳລັບນັກສຳມະນາກອນເຂົ້າຮ່ວມທັງໝົດແມ່ນມີ 80 ຄົນ, ເປັນຍິງ 49 ຄົນ. ໃນນັ້ນມີພາສາອັງກິດ 36 ຄົນ, ພາສາຈີນ 20 ຄົນ, ພາສາເກົາຫຼີເຈັດຄົນ, ພາສາຫວຽດນາມຫ້າຄົນ, ພາສາເຢຍລະມັນໜຶ່ງຄົນ, ພາສາແອັດສະປາຍສອງຄົນ, ພາສາຝຣັ່ງຫ້າຄົນ, ພາສາຍີ່ປຸ່ນສອງຄົນ, ພາສາຣັດເຊຍ, ພາສາອາຣັບ, ພາສາມາເລເຊຍ ທັງໝົດມີພາສາລະໜຶ່ງຄົນ ແລະ ພາສາໄທຈຳນວນ 14 ຄົນ. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 12 ມັງກອນ 2026 ຜູ້ຕາງໜ້າຈາກລັດຖະບານເຢຍລະມັນ ແລະ ສະຫະພາບເອີຣົບ ໄດ້ຮ່ວມກັນມອບຮັບຊຸດອຸປະກອນໄອທີ ເພື່ອການຮຽນການສອນທີ່ທັນສະໄໝ ໃຫ້ແກ່ຄະນະວິທະຍາສາດປ່າໄມ້ ມະຫາວິທະຍາໄລແຫ່ງຊາດ. ພິທີມອບຮັບຊຸດອຸປະກອນໄອທີ ເພື່ອການຮຽນການສອນທີ່ທັນສະໄໝໃຫ້ແກ່ຄະນະວິທະຍາສາດປ່າໄມ້ ເປັນກຽດເຂົ້າຮ່ວມໃນພິທີຂອງທ່ານ ມາກ ກາລາເກີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ທ່ານ ສີທອງ ທອງມະນີວົງ ຫົວໜ້າຄະນະວິຊາຄະນະວິທະຍາສາດປ່າໄມ້ ພ້ອມດ້ວຍນັກສຶກສາເຂົ້າຮ່ວມ. ການຊ່ວຍເຫຼືອໃນຄັ້ງນີ້ແມ່ນຜ່ານໂຄງການການປົກປັກຮັກສາ ແລະ ການນຳໃຊ້ລະບົບນິເວດປ່າໄມ້ ແລະ ຊີວະນານາພັນແບບຍືນຍົງ ທີ່ຈັດຕັ້ງປະຕິບັດໂດຍ GIZ ເຊິ່ງມີມູນຄ່າທັງໝົດ 1 ຕື້ 100 ລ້ານກວ່າກີບ. ນີ້ຖືເປັນບາດກ້າວອັນສຳຄັນໃນການປັບປຸງການສຶກສາດ້ານການປ່າໄມ້ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ດີຂຶ້ນ, ເພື່ອຊ່ວຍໃຫ້ຊ່ຽວຊານຮຸ່ນໃໝ່ມີອຸປະກອນໄອທີທີ່ຈຳເປັນໃນການຮຽນຮູ້ການຄຸ້ມຄອງສິ່ງແວດລ້ອມ ແລະ ການພັດທະນາແບບຍືນຍົງທີ່ທັນສະໄໝ ເພື່ອອຳນວຍຄວາມສະດວກໃຫ້ແກ່ການຮຽນຮູ້. ປັດຈຸບັນຄະນະວິທະຍາສາດປ່າໄມ້ໄດ້ມີພື້ນຖານໂຄງລ່າງດິຈິຕອນທີ່ທັນສະໄໝ, ເຊິ່ງລວມມີຫ້ອງທົດລອງ GIS, ອຸປະກອນຄອມພິວເຕີສະເພາະດ້ານ ແລະ ເຄື່ອງມືທີ່ຈຳເປັນໃນຫ້ອງບັນຍາຍ ເຊັ່ນ ຈໍສາຍ ຫຼື ໂປຣເຈກເຕີ ແລະ ຈໍພາບຕ່າງໆ. ອຸປະກອນເຫຼົ່ານີ້ຈະຊ່ວຍໃຫ້ນັກສຶກສາໄດ້ຝຶກແອບກັບເຄື່ອງມືປະເພດດຽວກັນກັບທີ່ນັກວິໄຈສາກົນ ແລະ ຕະຫຼາດໄມ້ລະດັບໂລກນຳໃຊ້. ຊ່ວຍໃຫ້ນັກສຶກສາ ແລະ ພະນັກງານສາມາດດຳເນີນການຄົ້ນຄວ້າໃນລະດັບສູງ, ບໍລິຫານວຽກງານປະຈຳວັນຢ່າງມີປະສິດທິພາບ ແລະ ສ້າງສະພາບແວດລ້ອມການຮຽນຮູ້ທີ່ເນັ້ນການປະຕິບັດຕົວຈິງຫຼາຍຂຶ້ນ. ທ່ານຜູ້ຊົມ, ການມອບຮັບອຸປະກອນໄອທີທີ່ທັນສະໄໝໃນຄັ້ງນີ້ ແມ່ນສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນທີ່ມີ ຕໍ່ອະນາຄົດຂອງການສຶກສາດ້ານການປ່າໄມ້ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ດ້ວຍການນຳໃຊ້ເຄື່ອງມືດິຈິຕອນ ເຊັ່ນ GIS ແລະ ການສຳຫຼວດໄລຍະໄກ. ທາງຄະນະກຳລັງສ້າງຄວາມເຂັ້ມແຂງໃຫ້ແກ່ຊ່ຽວຊານຮຸ່ນໃໝ່ ເພື່ອເປັນຜູ້ນຳພາໃນການຄຸ້ມຄອງປ່າໄມ້ແບບຍືນຍົງ ແລະ ການສ້າງສັນນະວັດຕະກຳທາງດ້ານສິ່ງແວດລ້ອມ. ໃນໂອກາດດັ່ງກ່າວນີ້, ທ່ານ ສີທອງ ທອງມະນີວົງ ໄດ້ກ່າວວ່າ, ການຊ່ວຍເຫຼືອໃນຄັ້ງນີ້ໄດ້ເສີມສ້າງຂີດຄວາມສາມາດໃນການຮຽນ, ການສອນ ແລະ ການຄົ້ນຄວ້າວິທະຍາສາດ ຜ່ານການຫັນປ່ຽນພື້ນຖານໂຄງລ່າງໄອທີຂອງຄະນະວິທະຍາສາດປ່າໄມ້ໃຫ້ມີຄວາມທັນສະໄໝ. ໂດຍການຮ່ວມມືໃນຄັ້ງນີ້ມີເປົ້າໝາຍເພື່ອສ້າງນັກສຶກສາທີ່ຮຽນຈົບໃຫ້ມີຄຸນນະພາບສູງ ເພື່ອສະໜັບສະໜູນເປົ້າໝາຍຂອງລັດຖະບານລາວ ໃນການສ້າງຂະແໜງການປ່າໄມ້ທີ່ຍືນຍົງ ແລະ ຖືກຕ້ອງຕາມລະບຽບກົດໝາຍ. ທ່ານຜູ້ຊົມ, ໃນໂອກາດທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈັດຂຶ້ນໃນລະຫວ່າງວັນທີ 6 ຫາທີ 8 ມັງກອນ 2026, ປະທານສະພາບໍລິຫານບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດ ທ່າເຮືອຫວຸງອ່າງ ໄດ້ກຽມພ້ອມຜັນຂະຫຍາຍແນວທາງໄລຍະໃໝ່, ໂດຍສະເພາະມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ປາກົດຜົນເປັນຈິງ. ສະຫາຍພັນເອກ ບຸນມີ ມາລາວົງ ໃຫ້ສຳພາດຕໍ່ສື່ມວນຊົນ ພາຍຫຼັງທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວ່າ ເປັນກຽດຢ່າງຍິ່ງ ແລະ ມີຄວາມພາກພູມໃຈຫຼາຍ ທີ່ໄດ້ເປັນຕົວແທນໃນຖັນແຖວກຳລັງປະກອບອາວຸດ, ເນື່ອງຈາກກອງປະຊຸມໃນຄັ້ງນີ້ເປັນເຫດການສຳຄັນທາງດ້ານປະຫວັດສາດ ທີ່ສຳຄັນໃນຊີວິດການເມືອງຂອງພັກປະຊາຊົນປະຕິວັດລາວ ກໍຄືທົ່ວພັກ ແລະ ທົ່ວປວງຊົນລາວທັງຊາດ, ໂດຍບັນດາເນື້ອໃນຈິດໃຈ ແລະ ມະຕິກອງປະຊຸມໃຫຍ່ຄັ້ງນີ້ ຈະກາຍເປັນຈຸດປ່ຽນທີ່ສຳຄັນໃນການກຳນົດແນວທາງນະໂຍບາຍຂອງພັກ ໃນໄລຍະຍາວນັບແຕ່ນີ້ຮອດປີ 2055 ແລະ ໄລຍະ 5 ປີ ນັບແຕ່ນີ້ຮອດປີ 2030. ທັງໝົດນັ້ນຈະເປັນທວນໄຟເຍືອງທາງອັນໃສແຈ້ງໃຫ້ທົ່ວພັກ ແລະ ທົ່ວປວງຊົນລາວບັນດາເຜົ່າ ເພື່ອປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ມີຄວາມຈະເລີນຮັ່ງມີ ແລະ ເຂັ້ມແຂງ. ເຊິ່ງກອງປະຊຸມໄດ້ມີຫຼາຍເນື້ອໃນທີ່ກ່ຽວພັນເຖິງການພັດທະນາທຸລະກິດ, ເວົ້າສະເພາະທ່າເຮືອສາກົນລາວ-ຫວຽດນາມ ກໍເປັນບໍລິສັດທີ່ຢູ່ຖັນແຖວໜ້າ. ສະນັ້ນ, ຕໍ່ກັບບັນດາເນື້ອໃນໃນກອງປະຊຸມຄັ້ງນີ້ ກໍຈະໄດ້ນຳໄປຜັນຂະຫຍາຍຢູ່ໃນວຽກງານຕົວຈິງໃຫ້ມີປະສິດທິຜົນສູງ, ພ້ອມມີຜົນກຳໄລ ເພື່ອປະກອບສ່ວນດ້ານງົບປະມານໃຫ້ແກ່ພັກ, ລັດຖະບານໃນອະນາຄົດ, ເພີ່ມທ່າແຮງເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ເປັນຕົວແທນໃນຖັນແຖວກຳລັງປະກອບອາວຸດທີ່ໄດ້ເຂົ້າຮ່ວມກອງປະຊຸມ. ສະນັ້ນຢູ່ໃນກອງປະຊຸມຖືວ່າກໍໄດ້ມີຫຼາຍເນື້ອໃນ, ໃນນັ້ນໄດ້ກ່ຽວພັນເຖິງຂົງເຂດການດຳເນີນທຸລະກິດ. ສະນັ້ນລັດວິສາຫະກິດ ລາວເອເຊຍໂທລະຄົມ ເວົ້າລວມ, ເວົ້າສະເພາະບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດນາມ ຖືວ່າເປັນບໍລິສັດທີ່ຢູ່ແຖວໜ້າ. ສະນັ້ນຕໍ່ກັບບັນດາເນື້ອໃນທີ່ພັກລັດ ແລະ ກອງປະຊຸມໄດ້ມີມະຕິ, ຂ້າພະເຈົ້າຈະນຳໄປຜັນຂະຫຍາຍຢູ່ໃນທ່າເຮືອສາກົນລາວ-ຫວຽດ ໃຫ້ມີປະສິດທິຜົນສູງສຸດ, ມີຜົນກຳໄລສູງ ແລະ ກໍເປັນການສ້າງງົບປະມານໃຫ້ແກ່ພັກລັດຖະບານຂອງລາວໃນອະນາຄົດ ເພື່ອເປັນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສະຫາຍພັນເອກ ບຸນມີ ມາລາວົງ ຍັງກ່າວຕື່ມວ່າ, ຕະຫຼອດໄລຍະຜ່ານມາ, ການດຳເນີນທຸລະກິດຂອງບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດ ໄດ້ມີປະສິດທິຜົນສູງ, ຍ້ອນການຊີ້ນຳນຳພາອຸ້ມຊູຊ່ວຍເຫຼືອຈາກຂັ້ນເທິງ. ຕະຫຼອດໄລຍະຜ່ານມາ, ການດຳເນີນທຸລະກິດຂອງບໍລິສັດທ່າເຮືອສາກົນລາວ-ຫວຽດ ຖືວ່າໄດ້ມີປະສິດທິຜົນສູງ, ນັ້ນກໍຍ້ອນການອຸ້ມຊູຊ່ວຍເຫຼືອຈາກພັກ, ຈາກລັດ, ຈາກຄູ່ຮ່ວມຄ້າຕ່າງໆ. ສະນັ້ນໃນໂອກາດນີ້ ຂ້າພະເຈົ້າກໍຂໍສະແດງຄວາມຂອບໃຈມາຢ່າງສູງຕໍ່ພັກລັດ, ຂໍຂອບໃຈມາຍັງຄູ່ຮ່ວມຄ້າຕ່າງໆ ທີ່ໄດ້ໃຫ້ການຮ່ວມມືຕະຫຼອດໄລຍະຜ່ານມາ. ແລະ ຂໍອວຍພອນໃຫ້ບັນດາທຸລະກິດຕ່າງໆ ຈົ່ງມີແຕ່ຜົນກຳໄລຂຶ້ນເລື້ອຍໆ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນຂີດໝາຍແຫ່ງການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ແລະ ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມຢ່າງສະເໝີຕົ້ນສະເໝີປາຍ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ໃນນາມບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດນາມ, ທ່າເຮືອຫວຸງອ່າງ ຈະນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ໄປເຜີຍແຜ່ ເພື່ອຜັນຂະຫຍາຍຕາມຈຸດປະສົງຄາດໝາຍຂອງກອງປະຊຸມ ໃນການສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ, ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງ ຕາມຄຳຂວັນຂອງກອງປະຊຸມໃນຄັ້ງນີ້. ປະທານບໍລິສັດ 3S ພັດທະນາຈຳກັດ ຈະນຳເອົາເນື້ອໃນສຳຄັນຂອງພັກໄປຜັນຂະຫຍາຍປະຍຸກໃຊ້ໃນການນຳພາ ແລະ ບໍລິຫານວິສາຫະກິດ ເພື່ອໃຫ້ສອດຄ່ອງກັບການພັດທະນາເສດຖະກິດສັງຄົມຂອງປະເທດ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈັດຂຶ້ນໃນລະຫວ່າງວັນທີ 6 ຫາທີ 8 ມັງກອນ 2026 ທີ່ຫໍປະຊຸມແຫ່ງຊາດທີ່ຜ່ານມາ, ສະຫາຍປະລິນຍາເອກ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາຈຳກັດ ໄດ້ໃຫ້ສຳພາດຜ່ານສື່ມວນຊົນວ່າ, ຕົນເອງມີຄວາມຮູ້ສຶກດີໃຈ ແລະ ພາກພູມໃຈ ທີ່ໄດ້ເຂົ້າຮ່ວມກອງປະຊຸມໃນຄັ້ງນີ້, ເຊິ່ງເຫັນໄດ້ວ່າກອງປະຊຸມໃນຄັ້ງນີ້ສຸດທີ່ມີຄວາມໝາຍຄວາມສຳຄັນຂອງພັກ ຂອງຊາດເຮົາ. ສະນັ້ນ ຜ່ານການໄດ້ຮັບຟັງຂອງຄະນະກຳມະການເນາະ, ໂດຍສະເພາະກໍແມ່ນຄະນະເລຂາທິການໃຫຍ່ ທ່ານ ທອງລຸນ ສີສຸລິດ ໄດ້ບັນຍາຍກ່ຽວກັບທິດທາງຂອງພັກທີ່ວ່າຊີ້ນຳລັດຂອງພວກເຮົາເນາະ ໃນກອງປະຊຸມຄັ້ງທີ 12 ນີ້ເນາະ, ຂ້າພະເຈົ້າກໍໄດ້ຮັບຟັງ ແລະ ກໍຊາບຊຶມກ່ຽວກັບເນື້ອໃນດັ່ງກ່າວເນາະ ເພື່ອຈະໄປຜັນຂະຫຍາຍໃຫ້ກັບບໍລິສັດຂອງຂ້າພະເຈົ້າໄດ້ເດີນຕາມແນວທາງຂອງພັກຂອງລັດ ເພື່ອໃຫ້ຕິດແທດກັບການພັດທະນາເສດຖະກິດສັງຄົມບ້ານເຮົາເນາະ ໃຫ້ມັນສອດຄ່ອງກັບແນວທາງຂອງເພິ່ນເນາະ. ສະນັ້ນ ເນື່ອງໃນໂອກາດກໍອວຍໄຊໃຫ້ການນຳພັກລັດທຸກທ່ານຈົ່ງມີສຸຂະພາບແຂງແຮງ, ເຮັດທຸກຢ່າງໄດ້ຮັບຜົນສຳເລັດເນາະ ເພື່ອກ້າວໄປໃສ່ເປັນປະເທດທີ່ພັດທະນາ ແລະ ນຳພາປະຊາຊົນບັນດາເຜົ່າຫຼຸດພົ້ນອອກຈາກຄວາມດ້ອຍພັດທະນາ ແລະ ເປັນປະເທດທີ່ສີວິໄລເນາະ. ໄລຍະຜ່ານມາເນາະ ທາງບໍລິສັດຂອງພວກເຮົາກໍໄດ້ເອົາໃຈໃສ່ເນາະ ກ່ຽວກັບການສ້າງພື້ນຖານໂຄງລ່າງ, ໂດຍສະເພາະບໍລິສັດຂອງພວກເຮົາກໍໄດ້ເຮັດເລື່ອງກ່ຽວກັບການກໍ່ສ້າງເສັ້ນທາງລົດໄຟລາວ-ຈີນເນາະ ແລ້ວກະເສັ້ນທາງລົດໄຟ ເສັ້ນທາງດ່ວນວຽງຈັນ-ຮ່າໂນ້ຍເນາະ ທີ່ຈະໃຫ້ສຳເລັດພາຍໃນ 2026 ຫາ 2030 ໃຫ້ສຳເລັດເນາະ ພາຍໃນໄລຍະ 4 ປີເຈົ້າ. ພາຍຫຼັງໄດ້ຮັບຟັງບົດລາຍງານການເມືອງໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເຊິ່ງສາມາດກຳໄດ້ເນື້ອໃນທີ່ສຳຄັນກ່ຽວກັບທິດທາງ ແລະ ແນວທາງການນຳພາຂອງພັກ, ທິດຊີ້ນຳການພັດທະນາໃນໄລຍະຕໍ່ໜ້າ, ຕົນເອງຮູ້ສຶກປີຕິຊົມຊື່ນ ແລະ ເຊື່ອມຊຶມຕໍ່ເນື້ອໃນອັນລ້ຳຄ່າຂອງກອງປະຊຸມໃນຄັ້ງນີ້ຂອງພັກ ແລະ ໃນຕໍ່ໜ້າ, ບໍລິສັດມີແຜນທີ່ຈະນຳເອົາເນື້ອໃນ ແລະ ແນວທາງຈາກກອງປະຊຸມຄັ້ງນີ້ໄປຜັນຂະຫຍາຍ ແລະ ປະຍຸກໃຊ້ໃນການນຳພາ ແລະ ບໍລິຫານວິສາຫະກິດ ໃຫ້ເດີນຕາມແນວທາງຂອງພັກລັດ ເພື່ອໃຫ້ສອດຄ່ອງກັບການພັດທະນາເສດຖະກິດສັງຄົມຂອງປະເທດ. ໃນໄລຍະຜ່ານມາ, ບໍລິສັດ 3S ພັດທະນາຈຳກັດ ໄດ້ເອົາໃຈໃສ່ການພັດທະນາພື້ນຖານໂຄງລ່າງຢ່າງຕໍ່ເນື່ອງ, ໂດຍສະເພາະໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ແລະ ເສັ້ນທາງດ່ວນວຽງຈັນ-ຮ່າໂນ້ຍ, ເຊິ່ງໄດ້ກຳນົດເປົ້າໝາຍທີ່ສຳຄັນໃນໄລຍະປີ 2026 ຫາ 2030 ພາຍໃນໄລຍະ 4 ປີ. ແຂວງຈຳປາສັກສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂດຍຈະນຳເອົາກຳນົດຊັດເຈນໃນການຈັດຕັ້ງຜັນຂະຫຍາຍມະຕິໃນການພັດທະນາໃຫ້ສອດຄ່ອງກັບຈຸດພິເສດ ແລະ ທ່າແຮງຂອງແຂວງ ເພື່ອໃຫ້ບັນລຸຫົກເປົ້າໝາຍ ຫ້າຈຸດສຸມຂອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມທຸກຍາກທາງດ້ານເສດຖະກິດ. ທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ ໃຫ້ຮູ້ວ່າ, ພາຍໃຕ້ການຊີ້ນຳນຳພາຂອງຄະນະພັກແຂວງ ແລະ ຄວາມເອົາໃຈໃສ່ຂອງບັນດາຂະແໜງການທີ່ກ່ຽວຂ້ອງ, ລວມເຖິງການມີສ່ວນຮ່ວມຂອງສັງຄົມ, ໂດຍສະເພາະປະຊາຊົນໃນການຈັດຕັ້ງປະຕິບັດສອງວາລະແຫ່ງຊາດ ໃນໄລຍະຜ່ານມາ, ແມ່ນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດຫົກຄາດໝາຍ, ທາງແຂວງສາມາດຈັດຕັ້ງປະຕິບັດບັນລຸຫຼາຍດ້ານ. ໃນສົກປີ 2025 ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ສາມາດສ້າງມູນຄ່າລວມຍອດຜະລິດຕະພັນພາຍໃນປະຕິບັດໄດ້ 45,245 ຕື້ກວ່າກີບ. ທຽບໃສ່ແຜນປະຕິບັດໄດ້ລື່ນແຜນ 10.81 ສ່ວນຮ້ອຍ, ອັດຕາເງິນເຟີ້ປີ 2025 ສະເລ່ຍຢູ່ໃນລະດັບ 7.16 ສ່ວນຮ້ອຍ. ເຫັນວ່າອັດຕາເງິນເຟີ້ມີທ່າອ່ຽງຫຼຸດລົງ ເມື່ອທຽບໃສ່ປີ 2024 ຫຼຸດລົງຢູ່ 27.09 ສ່ວນຮ້ອຍ. ການຜະລິດກະສິກຳ ແລະ ການປຸງແຕ່ງ ທີ່ເປັນທ່າແຮງເພື່ອທົດແທນການນຳເຂົ້າ ແລະ ຂະຫຍາຍຖານການສົ່ງອອກສິນຄ້າໃຫ້ຫຼາຍຂຶ້ນ. ສຳລັບການຈັດຕັ້ງຜັນຂະຫຍາຍມະຕິ 04 ຂອງກົມການເມືອງສູນກາງພັກເນາະ ກໍຄືມະຕິ 05 ຂອງລັດຖະບານ ວ່າດ້ວຍການແກ້ໄຂການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ໃນເບື້ອງຕົ້ນນີ້ ເຖິງວ່າຄະນະພັກຂອງແຂວງຈຳປາສັກຂອງພວກເຮົານີ້ ແມ່ນໄດ້ອອກນິຕິກຳເນາະ ເປັນຂໍ້ຕົກລົງເລກທີ 1333. ໃນຂໍ້ຕົກລົງນີ້ຖືວ່າແມ່ນໃຫ້ມີຄະນະຮັບຜິດຊອບ ມອບໝາຍຄວາມຮັບຜິດຊອບໃຫ້ລະອຽດຊັດເຈນເນາະ ແລະ ບັນດາຂະແໜງການກໍຖືວ່າໄດ້ມີຄວາມຮັບຜິດຊອບຢ່າງຊັດເຈນ ແລະ ພວກເຮົາໄດ້ຈັດຕັ້ງປະຕິບັດໃນການເຜີຍແຜ່ເຊື່ອມຊຶມ ໃຫ້ສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າແຂວງຈຳປາສັກນີ້ໄດ້ເຂົ້າໃຈກ່ຽວກັບເນື້ອໃນຈິດໃຈຂອງມະຕິ 04 ຫັ້ນ ໂດຍສະເພາະແມ່ນສ້າງຄວາມເປັນເຈົ້າຕົນເອງທາງດ້ານແນວຄິດນະ ແລະ ເພື່ອຫຼຸດຜ່ອນການເພິ່ງພາ ຫຼືວ່າເອື່ອຍອີງຈາກທາງພາຍນອກ ແລະ ໃນການຈັດຕັ້ງປະຕິບັດຜ່ານມານີ້ ຖືວ່າພວກເຮົາໄດ້ກຳນົດຄາດໝາຍໃຫ້ແຕ່ລະຂະແໜງການຢ່າງຊັດເຈນຫັ້ນແຫຼະເນາະ. ເວົ້າສະເພາະ ເວົ້າລວມເລີຍແມ່ນຢູ່ໃນບັນດາຂະແໜງການຫັ້ນ ແລະ ຜົນຂອງການຈັດຕັ້ງປະຕິບັດ ຫຼືວ່າຜັນຂະຫຍາຍມະຕິ 04 ໃນໄລຍະຜ່ານມານີ້ ຖືວ່າແຂວງຈຳປາສັກຂອງພວກເຮົານີ້ ແມ່ນໄດ້ເຮັດແນວໃດນີ້ ຖືວ່າພວກເຮົາໄດ້ສຸມໃສ່ການຜະລິດຢູ່ໃນຂົງເຂດກະສິກຳ ເຊິ່ງເປັນທ່າແຮງຂອງແຂວງຈຳປາສັກນີ້ ຖືວ່າກະມີຫຼາຍລາຍການສິນຄ້າ ໂດຍສະເພາະແມ່ນການຜະລິດກະສິກຳ ມີຫຼາຍລາຍການນີ້ພວກເຮົາສາມາດຫຼຸດຜ່ອນການນຳເຂົ້າ ກ້າວໄປເຖິງການຍຸຕິການນຳເຂົ້າເນາະ. ອັນທີໜຶ່ງ. ອັນທີສອງມາ ຢູ່ໃນຂົງເຂດການຜະລິດອຸດສາຫະກຳ ຖືວ່າປັດຈຸບັນນີ້ພວກເຮົາກໍໄດ້ສົ່ງເສີມຢ່າງແຂງແຮງ ໄດ້ກຳນົດເປັນຄາດໝາຍສູ້ຊົນ ມີຈຸດສຸມລະອຽດຊັດເຈນ. ແຜນປີ 2026 ທາງແຂວງໄດ້ວາງຫົກຄາດໝາຍ, ຫ້າວຽກຈຸດສຸມ ແລະ ມາດຕະການແກ້ໄຂ ຕ້ອງໄດ້ສຸມໃສ່ການສ້າງພື້ນຖານການຜະລິດທີ່ມີທ່າແຮງ, ໂດຍສະເພາະຜະລິດຕະພັນກະສິກຳກາເຟ ແລະ ໝາກຖົ່ວລຽນ ໃຫ້ກາຍເປັນຖານລາຍຮັບທີ່ໝັ້ນຄົງ, ນຳໃຊ້ທ່າແຮງບົ່ມຊ້ອນຂະແໜງເສດຖະກິດປາຍແຫຼມ ເພື່ອຜະລິດໃຫ້ກາຍເປັນສິນຄ້າສົ່ງອອກ, ສ້າງລາຍຮັບເງິນຕາຕ່າງປະເທດ ແລະ ປະກອບສ່ວນຕໍ່ການຂະຫຍາຍຕົວຂອງ GDP ເພີ່ມຂະຫຍາຍຢ່າງຕໍ່ເນື່ອງ. ຕໍ່ກັບກອງປະຊຸມໃຫຍ່ນີ້ ກ່ອນອື່ນຂ້າພະເຈົ້າໃນນາມຄະນະກຳມະການປົກຄອງແຂວງເນາະ ກໍຂໍສະແດງຄວາມຍ້ອງຍໍຊົມເຊີຍຢ່າງສຸດໃຈຕໍ່ກັບຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ຕໍ່ກັບເນື້ອໃນຈິດໃຈກໍຄືມະຕິຄັ້ງທີ 12 ຂອງພັກນີ້ເນາະ ແຂວງຈຳປາສັກຂອງພວກເຮົາຈະຈັດຕັ້ງປະຕິບັດຜັນຂະຫຍາຍຄືແນວໃດ ແລະ ໃນການຈັດຕັ້ງຜັນຂະຫຍາຍນີ້ ພວກເຮົາຈະນຳເອົາເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 12 ໂດຍສະເພາະ ແລະ ແມ່ນແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ຢູ່ໃນຫົກເປົ້າໝາຍເນາະ ໄປຜັນຂະຫຍາຍໃຫ້ສອດຄ່ອງກັບຈຸດພິເສດທີ່ຕັ້ງ ແລະ ທ່າແຮງຂອງແຂວງຈຳປາສັກ. ໃນຫົກຄາດໝາຍສູ້ຊົນ ແລະ ທິດທາງ ແລະ ມາດຕະການ ແບ່ງອອກເປັນຫ້າວຽກຈຸດສຸມຄື ສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ ເພື່ອສ້າງຖານລາຍຮັບທີ່ເຂັ້ມແຂງ, ຍືນຍົງ, ສ້າງຄວາມເຂັ້ມແຂງດ້ານການເກັບລາຍຮັບງົບປະມານ, ສົ່ງເສີມການປະຢັດ, ຕ້ານການຟຸມເຟືອຍ, ຍົກສູງປະສິດທິຜົນການລົງທຶນ, ລາຍຈ່າຍງົບປະມານ ແລະ ການແກ້ໄຂໜີ້ສິນ, ສ້າງສະຖຽນລະພາບດ້ານເງິນຕາ, ຍົກສູງປະສິດທິພາບການຄຸ້ມຄອງລັດດ້ວຍກົດໝາຍ. ຜູ້ຕາງໜ້າກົມຕິດຕາມກວດກາການດຳເນີນຄະດີອາຍາ ໄດ້ມີຄຳເຫັນໃນກອງປະຊຸມສະຫຼຸບວຽກງານໄອຍະການປະຊາຊົນທົ່ວປະເທດປະຈຳປີ 2025. ໃນໂອກາດເຂົ້າຮ່ວມກອງປະຊຸມສະຫຼຸບວຽກງານໄອຍະການປະຊາຊົນທົ່ວປະເທດປະຈຳປີ 2025 ແລະ ກອງປະຊຸມວຽກງານຕິດຕາມກວດກາການດຳເນີນຄະດີແພ່ງ ເຊິ່ງຈັດຂຶ້ນໃນລະຫວ່າງວັນທີ 12 ມັງກອນ 2026 ທີ່ຜ່ານມາ, ທ່ານ ໄພຄຳ ວິໄລສຸກ ຫົວໜ້າກົມຕິດຕາມກວດກາດຳເນີນຄະດີອາຍາ ໄດ້ກ່າວກ່ຽວກັບການຈັດຕັ້ງປະຕິບັດ ແລະ ທິດທາງແຜນການໃນຕໍ່ໜ້າ, ໂດຍສະເພາະແມ່ນການແກ້ໄຂບັນຫາຢາເສບຕິດທີ່ຕິດພັນກັບວາລະແຫ່ງຊາດໃຫ້ບັນລຸຜົນສຳເລັດ. ສຳລັບກົມພວກຂ້າພະເຈົ້າເປັນກົມໜຶ່ງທີ່ຂຶ້ນກັບອົງການໄອຍະການປະຊາຊົນສູງສຸດ, ເປັນເສນາທິການໃຫ້ອົງການໄອຍະການປະຊາຊົນສູງສຸດໃນການຕິດຕາມກວດກາການດຳເນີນຄະດີອາຍາໃນຊຸມປີທີ່ຜ່ານມາ, ໂດຍສະເພາະແມ່ນການແກ້ໄຂວາລະແຫ່ງຊາດ. ກົມພວກຂ້າພະເຈົ້າກໍໄດ້ເປັນເຈົ້າການປະສານສົມທົບກັບອົງການສືບສວນສອບສວນຂອງເຈົ້າໜ້າທີ່ທຸກພາກສ່ວນ. ໃນນັ້ນບັນຫາສຳຄັນພວກເຮົາໄດ້ອອກຄຳສັ່ງຄຳແນະນຳໃຫ້ ອົງການໄອຍະການປະຊາຊົນທ້ອງຖິ່ນ ໃນການຈັດຕັ້ງປະຕິບັດວາລະແຫ່ງຊາດ ໂດຍໃຫ້ເຂົ້າຮ່ວມແຕ່ຫົວທີ. ຜ່ານການຈັດຕັ້ງປະຕິບັດຕົວຈິງ ເຫັນວ່າມີຜົນສຳເລັດໃນຫຼາຍດ້ານ, ໂດຍສະເພາະແມ່ນສາມາດມ້າງລາຍຄະດີໃຫຍ່ໆທີ່ສຳຄັນ ແລະ ສາມາດນຳເອົາຜູ້ກະທຳຜິດຂຶ້ນສານ ເພື່ອໃຫ້ສານໄດ້ຕັດສິນລົງໂທດຜູ້ກະທຳຜິດ, ສາມາດຮິບຊັບ, ຮິບວັດຖຸສິ່ງຂອງທີ່ໄດ້ຈາກການກະທຳຜິດ, ທີ່ພົວພັນຈາກການກະທຳຜິດ. ໃນຕໍ່ໜ້ານີ້ເນາະ, ໂດຍປະຕິບັດຕາມມະຕິຂອງກອງປະຊຸມ, ໂດຍສະເພາະແມ່ນເກົ້າວຽກຈຸດສຸມ ເຊິ່ງຕິດພັນກັບກົມຂອງຂ້າພະເຈົ້າ ແມ່ນວຽກຈຸດສຸມທີ 3 ທີ 4 ທີ 5 ແລະ 6 ພວກເຮົາຈະນຳເອົາບັນຫາດັ່ງກ່າວໄປເຜີຍແຜ່ໃຫ້ພະນັກງານສະມາຊິກພັກຢູ່ໃນກົມກອງຂອງພວກຂ້າພະເຈົ້າ ແລະ ລົງຕິດຕາມຊຸກຍູ້ໃຫ້ອົງການໄອຍະການປະຊາຊົນຢູ່ຂັ້ນທ້ອງຖິ່ນ ໃນການເຮັດພາລະບົດບາດຕິດຕາມກວດກາການດຳເນີນຄະດີ ໃນການດຳເນີນຄະດີອາຍາ, ໂດຍສະເພາະແມ່ນການແກ້ໄຂບັນຫາຢາເສບຕິດທີ່ຕິດພັນກັບວາລະແຫ່ງຊາດໃຫ້ບັນລຸຜົນສຳເລັດ, ສົມທົບກັບເຈົ້າໜ້າທີ່ທີ່ກ່ຽວຂ້ອງ ເພື່ອແກ້ໄຂບັນຫາຢາເສບຕິດໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍ. ບັນດາຜູ້ເຂົ້າຮ່ວມກອງປະຊຸມໄດ້ແລກປ່ຽນຄວາມຄິດຄວາມເຫັນຢ່າງກົງໄປກົງມາ, ໄດ້ວິເຄາະຫາສາເຫດຂອງຂໍ້ຄົງຄ້າງ ແລະ ຊອກຫາທາງອອກຢ່າງມີວິທະຍາສາດ ເພື່ອໃຫ້ສອດຄ່ອງກັບຕົວຈິງ ແລະ ຖືກຕ້ອງຕາມລະບຽບກົດໝາຍ, ສຸມໃສ່ປັບປຸງກົງຈັກການຈັດຕັ້ງໃຫ້ເຂັ້ມແຂງ, ສ້າງ ແລະ ປັບປຸງກົດໝາຍວ່າດ້ວຍການດຳເນີນຄະດີອາຍາ ແລະ ກົດໝາຍວ່າດ້ວຍຫຼັກຖານ, ສ້າງກົນໄກໃຫ້ປະຊາຊົນເຂົ້າເຖິງການບໍລິການກົດໝາຍໄດ້ສະດວກຂຶ້ນ, ເຊິ່ງຖືເປັນບາດກ້າວສຳຄັນເຂົ້າໃນການຈັດຕັ້ງປະຕິບັດວຽກງານຍຸຕິທຳ ແລະ ຄວາມສັກສິດຂອງກົດໝາຍໃນສັງຄົມ. ບ້ານປາກຮາງ ເມືອງເຟືອງ ແຂວງວຽງຈັນ ມີການພັດທະນາຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນ. ບ້ານປາກຮາງເປັນບ້ານໜຶ່ງທີ່ຂຶ້ນກັບເມືອງເຟືອງ ແຂວງວຽງຈັນ. ປະຊາຊົນບ້ານດັ່ງກ່າວໄດ້ມາດຳລົງຊີວິດແຕ່ປີ 1906. ໃນເວລານັ້ນມີເຈັດຄອບຄົວທີ່ໄດ້ຍົກຍ້າຍມາຈາກບ້ານນາຄຳ, ຕາແສງເມືອງໝື່ນ, ເມືອງຊະນະຄາມໃນເມື່ອກ່ອນ. ປະຊາຊົນພາຍໃນບ້ານມີມູນເຊື້ອດຸໝັ່ນຂະຫຍັນພຽນ, ແຕ່ສ່ວນຫຼາຍຍັງຕິດພັນກັບທຳມະຊາດ. ນອກຈາກນີ້, ປະຊາຊົນຍັງຍຶດຖືວຽກສຳຮອງ ຕາມທ່າແຮງບົ່ມຊ້ອນຂອງບ້ານ, ເຊິ່ງພວກເຂົາມີລາຍຮັບເຂົ້າສູ່ຄອບຄົວ ເພື່ອຫຼຸດພົ້ນຄວາມທຸກຍາກໄປເທື່ອລະກ້າວ. ບ້ານປາກຮາງຫ່າງໄກຈາກເທດສະບານເມືອງປະມານ 36 ກິໂລແມັດ, ມີ 328 ຫຼັງຄາເຮືອນ, 449 ຄອບຄົວ, ມີພົນລະເມືອງທັງໝົດ 2280 ຄົນ, ຍິງ 641 ຄົນ, ມີສາມເຜົ່າຢູ່ຮ່ວມກັນ ຄືເຜົ່າລາວລຸ່ມ, ກຶມມຸ ແລະ ເຜົ່າມົ້ງ. ປະຊາຊົນຖືອາຊີບຕົ້ນຕໍແມ່ນເຮັດນາ. ນອກນີ້ຍັງປູກພືດສຳຮອງເປັນສິນຄ້າ, ມີເນື້ອທີ່ທັງໝົດ 4562 ກວ່າເຮັກຕາ. ໃນນີ້ເນື້ອທີ່ນາ 365 ເຮັກຕາ, ເນື້ອທີ່ໄຮ່ 200 ເຮັກຕາ, ເນື້ອທີ່ປູກມັນຕົ້ນ 1000 ເຮັກຕາ, ເນື້ອທີ່ອຸດສາຫະກຳ 80 ເຮັກຕາ, ເນື້ອທີ່ຄັງລ້ຽງສັດມີ 300 ເຮັກຕາ, ມີສັດລ້ຽງປະເພດງົວ 1500 ໂຕ, ຄວາຍ 100 ໂຕ, ແບ້ 140 ໂຕ, ໝູ 500 ໂຕ, ສັດປີກ 4800 ໂຕ, ມີໜອງປາ 10 ໜອງ. ໃນນີ້ປ່ອຍປາແລ້ວ 60000 ໂຕ ແລະ ມີວັງປາສະຫງວນຂອງບ້ານໜຶ່ງບ່ອນ. ບ້ານປາກຮາງມີລະບົບການຈັດຕັ້ງຄົບຊຸດ, ມີໜ່ວຍງານພັກຊີ້ນຳນຳພາຢ່າງຖືກຕ້ອງ ແລະ ສອດຄ່ອງ. ປະຊາຊົນມີຄວາມສາມັກຄີເປັນປຶກແຜ່ນແໜ້ນໜາ. ການຈັດຕັ້ງແຕ່ລະຂະແໜງການໄດ້ມີຄວາມເຂັ້ມແຂງ, ເຮັດໃຫ້ບ້ານມີຄວາມສະຫງົບໂດຍພື້ນຖານ. ພໍ່ແມ່ປະຊາຊົນບັນດາເຜົ່າພ້ອມກັນສ້າງສາພັດທະນາບ້ານເຮືອນຂອງຕົນ, ສ້າງເສດຖະກິດຄອບຄົວໃຫ້ມີຄວາມເຂັ້ມແຂງຂຶ້ນເທື່ອລະກ້າວ. ລະໃນນັ້ນ ບ້ານຂອງພວກເຮົານີ້ກະພໍ່ແມ່ປະຊາຊົນສ່ວນຫຼາຍແມ່ນມີມູນເຊື້ອດຸໝັ່ນຂະຫຍັນ ລະກະຮັກແພງຄວາມສາມັກຄີ ລະກະພື້ນຖານເຂົາເຈົ້າລະແມ່ນມີວຽກກະສິກຳເນາະ, ຮັກສາກ່ຽວກັບວຽກງານກະສິກຳນີ້ເປັນຫຼັກເນາະ. ສະນັ້ນ ບ້ານປາກຮາງຂອງພວກເຮົານີ້ມີສິ່ງບົ່ມຊ້ອນກໍຄື ມີສາຍນ້ຳໄຫຼຜ່ານ, ມີນ້ຳສັງ, ນ້ຳຮາງ, ນ້ຳຊາວ, ນ້ຳເຊີຍ, ນ້ຳໄຜ່, ມີຊົນລະປະທານນີ້ສອງແຫ່ງເນາະ, ແລ້ວກໍມີຝາຍດິນນີ້ສອງແຫ່ງ, ເຊິ່ງເປັນເໝາະສົມໃນການປູກຝັງເນາະ, ໂດຍສະເພາະເຮັດນາແຊງ, ແລ້ວກໍປູກພືດລະດູແລ້ງ, ແລ້ວກໍປູກພືດອື່ນໆທີ່ເໝາະສົມໃຫ້ພໍ່ແມ່ປະຊາຊົນໃນການປູກຝັງເນາະ. ອັນນັ້ນລະແມ່ນສະພາບລວມຂອງບ້ານ. ໂດຍສະເພາະແມ່ນພໍ່ແມ່ປະຊາຊົນນີ້ກະສາມາດຫຼຸດພົ້ນຈາກຄວາມທຸກຍາກ, ໂດຍສະເພາະແມ່ນລາຍໄດ້ເຂົາເຈົ້ານີ້ກະແມ່ນເດືອນໜຶ່ງນີ້ ຄອບຄົວໜຶ່ງທີ່ເຂົາເຈົ້າເຮັດນີ້ກະບໍ່ຕ່ຳກວ່າ 15 ລ້ານຫາ 20 ລ້ານກີບ. ອັນຖ້າສະເລ່ຍເປັນປີນີ້ກະຕໍ່ຄອບຄົວກະແມ່ນ ສະເລ່ຍຢູ່ປະມານ 30 ລ້ານ ຫາ 50 ລ້ານກີບຕໍ່ຄອບຄົວເນາະ. ອັນນັ້ນຊຶ່ງເປັນພື້ນຖານຫຼັກໃນການພັດທະນາບ້ານຂອງພວກເຮົາ. ໃນນັ້ນບ້ານພວກເຮົານີ້ກໍຍັງເລັ່ງໃນການພັດທະນາ ໂດຍສະເພາະແມ່ນກ່ຽວກັບຮັກສາມູນເຊື້ອຮີດຄອງປະເພນີອັນດີງາມຂອງເຜົ່າເຮົານີ້ແຫຼະ ໂດຍສະເພາະແມ່ນຮັກສາ. ທັງໝົດນີ້ແມ່ນຜົນງານການຊີ້ນຳນຳພາຂອງຄະນະພັກອຳນາດການປົກຄອງຂັ້ນແຂວງ, ຂັ້ນເມືອງ ກໍຄືຂັ້ນບ້ານ ທີ່ໄດ້ເອົາໃຈໃສ່ລົງໃກ້ຊິດຕິດແທດ, ປັບປຸງລະບົບກົງຈັກການຈັດຕັ້ງຂອງບ້ານໂດຍພື້ນຖານ ຕາມພາລະບົດບາດສິດວຽກງານຂອງຕົນ. ນອກນີ້, ຄະນະພັກອົງການຈັດຕັ້ງບ້ານປາກຮາງ ຍັງໄດ້ສົມທົບກັບພະນັກງານ ແລະ ຂະແໜງການທີ່ກ່ຽວຂ້ອງຂອງເມືອງ, ໄດ້ນຳເອົາແນວທາງນະໂຍບາຍຂອງພັກ, ມະຕິຄຳສັ່ງຕ່າງໆຂັ້ນເທິງ ລົງເຜີຍແຜ່ ແລະ ເຊື່ອມຊຶມໃຫ້ສະມາຊິກພັກ ແລະ ພໍ່ແມ່ປະຊາຊົນຢ່າງເປັນປະຈຳ. ພ້ອມນີ້ຍັງໄດ້ເອົາໃຈໃສ່ນຳພາປະຊາຊົນສຸມໃສ່ທຳການຜະລິດ ແລະ ສົ່ງເສີມວຽກງານການຄ້າຂາຍບໍລິການຕ່າງໆ ເພື່ອສ້າງເສດຖະກິດຄອບຄົວໃຫ້ມີລາຍຮັບທີ່ໝັ້ນຄົງ, ໂດຍສະເພາະຜະລິດເຂົ້ານາປີ, ຜະລິດຜັກລະດູແລ້ງ, ຄັງກຸ່ມຜະລິດເຂົ້າ, ກຸ່ມຫັດຖະກຳ, ກຸ່ມສັດລ້ຽງ, ກຸ່ມຄ້າຂາຍ ແລະ ບໍລິການ. ຈາກເງື່ອນໄຂດັ່ງກ່າວນີ້, ມັນສາມາດສ້າງລາຍຮັບສູງໃຫ້ແກ່ບ້ານຂອງພວກເຮົາ, ສະແດງໃຫ້ເຫັນບ້ານປາກຮາງໄດ້ຮັບຮອງເປັນໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ສາມຄັ້ງຕິດຕໍ່ກັນ. ນອກຈາກນີ້, ປະຊາຊົນຍັງມີສະຕິຕໍ່ການຈັດຕັ້ງ ແລະ ເປັນເຈົ້າການປົກປັກຮັກສາພັດທະນາປະເທດຊາດ ກໍຄືຂອງບ້ານ, ເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີຄວາມຕັດສິນໃຈ, ມີນ້ຳໃຈອຸ່ນອຽງທຸ່ນທ່ຽງ, ຮູ້ຈຳແນກໄດ້ມິດ ແລະ ສັດຕູ, ພ້ອມກັນຕ້ານ ແລະ ສະກັດກັ້ນກຸ່ມຄົນບໍ່ດີ ທີ່ພາໃຫ້ເກີດປາກົດການຫຍໍ້ທໍ້ຕໍ່ສັງຄົມ, ບ້ານ, ເມືອງ, ໂດຍສະເພາະແມ່ນການປ່ຽນແປງໃໝ່ຂອງພັກແຕ່ລະໄລຍະ ກໍຄືແຜນພັດທະນາເສດຖະກິດສັງຄົມຂອງບ້ານ, ເພື່ອເຮັດໃຫ້ເສດຖະກິດບ້ານມີການຂະຫຍາຍຕົວເຂັ້ມແຂງຂຶ້ນໄປເລື້ອຍໆ. ສຳລັບແຜນການຕໍ່ໜ້າ, ທາງອຳນາດການປົກຄອງບ້ານຈະສືບຕໍ່ພັດທະນາບ້ານໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ປອດໃສ, ຕິດພັນກັບການຍົກສູງສະຕິເຄົາລົບ ແລະ ປະຕິບັດກົດໝາຍຢ່າງເຂັ້ມງວດ, ສືບຕໍ່ພັດທະນາບ້ານໃນການຜະລິດສິນຄ້າ ແລະ ການບໍລິການທີ່ດີ, ເປັນບ້ານທີ່ສ້າງກອງທຶນພັດທະນາ, ຮັບປະກັນດ້ານລາຍຮັບລາຍຈ່າຍ, ພັດທະນາບ້ານໃຫ້ກາຍເປັນບ້ານປ້ອງກັນຊາດ, ປ້ອງກັນຄວາມສະຫງົບທີ່ເຂັ້ມແຂງ, ສືບຕໍ່ຮັກສານາມມະຍົດຕ່າງໆທີ່ໄດ້ປະກາດມາໄວ້ໃຫ້ຍາວນານຕະຫຼອດໄປ. ສູ້ຊົນສ້າງເສດຖະກິດຄອບຄົວໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ສະເລ່ຍລາຍຮັບຂອງປະຊາຊົນໃຫ້ໄດ້ 1,033 ໂດລາສະຫະລັດຕໍ່ຄົນຕໍ່ປີ ແລະ ຊຸກຍູ້ສົ່ງເສີມການຜະລິດເຂົ້ານາປີ, ນາແຊງ, ປູກພືດຜັກລະດູແລ້ງ ແລະ ອື່ນໆຂອງປະຊາຊົນໃຫ້ກາຍເປັນສິນຄ້ານັບມື້ນັບຫຼາຍຂຶ້ນ. ພາທ່ານຜູ້ຊົມໄປຕິດຕາມຂ່າວຈາກທາງທ້ອງຖິ່ນ. ໄດ້ມີພິທີເຊັນສັນຍາໂຄງການກໍ່ສ້າງສຸກສາລາກຸ່ມບ້ານໂພນໄຊ ເມືອງໃໝ່ຂອງແຂວງຜົ້ງສາລີ. ພິທີເຊັນສັນຍາໂຄງການກໍ່ສ້າງສຸກສາລາ ແລະ ຫໍພັກພະນັກງານກຸ່ມບ້ານໂພນໄຊ ເມືອງໃໝ່ ແຂວງຜົ້ງສາລີ ລະຫວ່າງພະແນກສາທາລະນະສຸກແຂວງຜົ້ງສາລີ ແລະ ບໍລິສັດບຸນທະວີໄຊກໍ່ສ້າງສ້ອມແປງເຄຫາສະຖານ ແລະ ຂົວທາງ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 12 ມັງກອນ 2026 ນີ້ ທີ່ຫ້ອງປະຊຸມຂອງຫ້ອງການສາທາລະນະສຸກເມືອງບຸນເໜືອ ໂດຍການເຂົ້າຮ່ວມເປັນປະທານຂອງທ່ານ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ມີທ່ານ ເດັກ ສຸກສັນ ຕາງໜ້າບໍລິສັດບຸນທະວີໄຊ ເຂົ້າຮ່ວມ, ມີບັນດາທ່ານຜູ້ຕາງໜ້າຈາກຫ້ອງວ່າການແຂວງ, ພະແນກໂຍທາທິການ ແລະ ຂົນສົ່ງແຂວງ, ພະແນກສາທາລະນະສຸກແຂວງ, ພະແນກການເງິນແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ບຸນເພັດ ຕັນສຸພັນ ຮອງຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ຜູ້ຊີ້ນຳວຽກງານບໍລິຫານແຜນການ ແລະ ການເງິນຂອງພະແນກສາທາລະນະສຸກແຂວງ ໄດ້ຂຶ້ນສະເໜີຈຸດປະສົງ ພ້ອມທັງຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ຈັດຕັ້ງປະຕິບັດ ແລະ ເຊັນສັນຍາໂຄງການກໍ່ສ້າງສຸກສາລາ ແລະ ຫໍພັກພະນັກງານກຸ່ມບ້ານໂພນໄຊ ເມືອງໃໝ່ ແຂວງຜົ້ງສາລີ ສະບັບເລກທີ 06/ຄປຂ ລົງວັນທີ 7 ມັງກອນ ປີ 2026. ຜ່ານຂໍ້ຕົກລົງວ່າດ້ວຍການຮັບຮອງເອົາບໍລິສັດຜູ້ຊະນະການປະມູນສົມທຽບຫົວໜ່ວຍລາຄາການກໍ່ສ້າງສຸກສາລາ ກຸ່ມບ້ານໂພນໄຊ ເມືອງໃໝ່ ແຂວງຜົ້ງສາລີ ສະບັບເລກທີ 07/ຄປຂ ລົງວັນທີ 7 ມັງກອນ 2026. ຈາກນັ້ນກໍໄດ້ຂຶ້ນຮ່ວມເຊັນສັນຍາຢ່າງເປັນທາງການ. ຕາງໜ້າເຈົ້າຂອງໂຄງການຂຶ້ນເຊັນ ໂດຍແມ່ນທ່ານ ດຣ. ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ ແລະ ຕາງໜ້າບໍລິສັດຂຶ້ນເຊັນ ໂດຍແມ່ນທ່ານ ເລັກ ສຸກສັນ ໂດຍຊອກໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ ໃນມູນຄ່າ 13,468 ໂດລາສະຫະລັດ ໂດຍການສະໜັບສະໜູນອົງການຊ່ວຍເຫຼືອດ້ານການແພດແຫ່ງ ສ ເກົາຫຼີ. ກອງປະຊຸມເຜີຍແຜ່ເຊື່ອມຊຶມນິຕິກຳກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ເມືອງທ່າພະບາດ ແຂວງບໍລິຄຳໄຊ. ທີ່ປະຊຸມ ທ່ານນາງ ສຸນາລີ ແສນສົມບັດ ກຳມະການພັກເມືອງ, ຫົວໜ້າຫ້ອງວ່າການປົກຄອງເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການເລືອກຕັ້ງຂັ້ນເມືອງ ວ່າດ້ວຍການແຕ່ງຕັ້ງອະນຸກຳມະການຕ່າງໆ ເພື່ອກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ສະບັບເລກທີ 03/ຄມລ ລົງວັນທີ 29 ທັນວາ 2025 ຜ່ານຮ່າງຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ ແລະ ຜູ້ຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ. ກອງປະຊຸມດັ່ງກ່າວ, ທ່ານ ອຸດອນ ສອນສຸລິນ ປະທານຄະນະກຳມະການເລືອກຕັ້ງ ຍັງໄດ້ໃຫ້ກຽດຂຶ້ນເຜີຍແຜ່ນິຕິກຳກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຄື ມະຕິຂອງກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ເຜີຍແຜ່ເອກະສານເພີ່ມທະວີການນຳພາແນວຄິດ ເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ສະບັບປັບປຸງ ເລກທີ 58/ສພຊ ລົງວັນທີ 28 ມິຖຸນາ 2024 ບາງມາດຕາ. ກອງປະຊຸມນີ້ໄດ້ຮັບຟັງການໂອ້ລົມຂອງທ່ານປະທານ, ເຊິ່ງທ່ານໄດ້ເນັ້ນໜັກໃຫ້ທຸກພາກສ່ວນພ້ອມກັນຈັດຕັ້ງປະຕິບັດວຽກງານທີ່ຕົນເອງຮັບຜິດຊອບໃຫ້ໄດ້ຮັບຜົນສຳເລັດ, ນຳເອົາບັນດາເອກະສານ ແລະ ນິຕິກຳຕ່າງໆໄປເຜີຍແຜ່ໃຫ້ປະຊາຊົນບັນດາເຜົ່າຊາວເມືອງທ່າພະບາດໄດ້ຮັບຮູ້ເຂົ້າໃຈຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃນຄັ້ງນີ້, ຮັບປະກັນໃຫ້ແກ່ການດຳເນີນການເລືອກຕັ້ງບັນລຸຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ໃນວັນດຽວກັນ, ຄະນະຈັດຕັ້ງເມືອງຍັງໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍບ່ອນປະຈຳການຂອງພະນັກງານລັດຖະກອນພາຍໃນເມືອງ, ເຫັນດີຍົກຍ້າຍບ່ອນປະຈຳການຂອງທ່ານ ບຸດສະດີ ແສງມະນີວົງ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ, ຍົກຍ້າຍໄປປະຈຳການຢູ່ຫ້ອງວ່າການເມືອງ, ຊ່ວຍວຽກສະມາຊິກສະພາປະຊາຊົນແຂວງ. ດ້ານນາງ ສີອຳພອນ ຈັນທະວົງສາ ກຳມະການພັກເມືອງ, ຮອງຄະນະຈັດຕັ້ງເມືອງທ່າພະບາດ ຍົກຍ້າຍໄປປະຈຳການຢູ່ຫ້ອງການຄະນະໂຄສະນາອົບຮົມເມືອງ. ທ່ານນາງ ວິໄລພອນ ນັນທະວົງ ຮອງປະທານສະຫະພັນແມ່ຍິງເມືອງ ຍົກຍ້າຍໄປປະຈຳການຢູ່ຫ້ອງວ່າການເມືອງ ແລະ ຍົກຍ້າຍພະນັກງານຫຼັກແຫຼ່ງຈຳນວນໜຶ່ງພາຍໃນເມືອງ ແລະ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າຄະນະໂຄສະນາອົບຮົມເມືອງ ຄືແຕ່ງຕັ້ງທ່ານນາງ ສີອຳພອນ ຈັນທະວົງສາ ກຳມະການພັກເມືອງ ເປັນຫົວໜ້າຄະນະໂຄສະນາອົບຮົມເມືອງທ່າພະບາດ ເພື່ອເຮັດໃຫ້ກອງປະຊຸມມີຄວາມໝາຍຄວາມສຳຄັນ. ທ່ານປະທານຍັງໄດ້ມີຄຳເຫັນຕໍ່ກອງປະຊຸມວ່າ ການປັບປຸງການຈັດຕັ້ງ, ການສັບຊ້ອນຈັດວາງ, ການຍົກຍ້າຍແຕ່ງຕັ້ງພະນັກງານລັດຖະກອນ ແມ່ນເປັນເລື່ອງປົກກະຕິ ແລະ ເປັນຫຼັກການໜຶ່ງ ເພື່ອຄວາມຍືນຍົງ ແລະ ຂະຫຍາຍຕົວຂອງການຈັດຕັ້ງພັກລັດ, ທັງເປັນການຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ ແລະ ທາງດ້ານວິຊາສະເພາະໃນໄລຍະໃໝ່. ເຊິ່ງບັນດາທ່ານທີ່ຖືກຍົກຍ້າຍແຕ່ງຕັ້ງໃນຄັ້ງນີ້ ລ້ວນແຕ່ເປັນຜູ້ທີ່ມີຄວາມຮູ້ຄວາມສາມາດ, ມີປະສົບການໃນການນຳພາຊີ້ນຳ ແລະ ຈັດຕັ້ງປະຕິບັດເຄື່ອນໄຫວວຽກງານໃຫ້ມີຜົນສຳເລັດຕາມທີ່ພັກ ແລະ ລັດມອບໝາຍໃຫ້. ໄປທາງແຂວງຈຳປາສັກ ໄດ້ມີພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຂອງພະແນກເຕັກໂນໂລຊີ ແລະ ການສື່ສານແຂວງຈຳປາສັກ. ສະຫາຍ ເພັດດາວັນ ມະນີວົງ ຫົວໜ້າຂະແໜງກໍ່ສ້າງພັກ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 751/ຄຈພຂຈສ ແຂວງຈຳປາສັກ ວັນທີ 10 ທັນວາ 2025 ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງ ເປັນສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ ສອງສະຫາຍຍິງ ສອງສະຫາຍ, ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 782/ຄຈພຂຈສ ລົງວັນທີ 10 ທັນວາ 2025 ວ່າດ້ວຍການອະນຸມັດຮັບເອົາມະຫາຊົນກ້າວໜ້າ ເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ ໜຶ່ງສະຫາຍຍິງ ໜຶ່ງສະຫາຍ. ເຊິ່ງສະຫາຍແມ່ນຜູ້ທີ່ມີຄວາມຫ້າວຫັນໃນການປະຕິບັດວຽກງານ, ມີທັດສະນະຫຼັກໝັ້ນທາງດ້ານການເມືອງແນວຄິດ, ມີຄວາມສາມັກຄີ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ປະກອບສ່ວນເຂົ້າໃນວຽກງານ, ມີເງື່ອນໄຂຖືກຕ້ອງຄົບຖ້ວນ ຕາມມາດຖານການເປັນສະມາຊິກພັກປະຊາຊົນປະຕິວັດລາວ. ໃນພິທີ ສະຫາຍ ທຽນໄຊ ສະຖາພອນ ເລຂາໜ່ວຍພັກ, ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງຈຳປາສັກ ໄດ້ຂຶ້ນກ່າວຮັບສະມາຊິກພັກໃໝ່, ແນະນຳສິດໜ້າທີ່ຂອງສະມາຊິກພັກ ແລະ ກົດລະບຽບສະໄໝສຳຮອງ, ພ້ອມທັງມອບໃຫ້ສອງສະຫາຍຜູ້ຕິດຕາມສືບຕໍ່ກໍ່ສ້າງ. ໃນພິທີ ສະຫາຍ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ໃຫ້ກຽດໂອ້ລົມຕໍ່ສະຫາຍສະມາຊິກພັກໃໝ່, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສະມາຊິກພັກໃໝ່ ທີ່ມີຄວາມຫ້າວຫັນໃນການຈັດຕັ້ງປະຕິບັດໜ້າທີ່ວຽກງານ, ເປັນເຈົ້າການໃນການປະຕິບັດນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດຢ່າງເຂັ້ມງວດ, ເຊິ່ງໄດ້ເນັ້ນໜັກໃຫ້ສະມາຊິກພັກໃໝ່ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃຫ້ກ້າວໜ້າ, ຫ້າວຫັນປະຕິບັດໜ້າທີ່ການຈັດຕັ້ງມອບໝາຍ, ສຶກສາຄົ້ນຄວ້າຮ່ຳຮຽນທິດສະດີມາກເລນິນ, ເອົາໃຈໃສ່ເຊີດຊູເຄົາລົບສິດເປັນເຈົ້າຕົນເອງ ເພື່ອກໍ່ສ້າງຕົນເອງໃຫ້ກາຍເປັນສະມາຊິກພັກສົມບູນໃນອະນາຄົດ. ຄະນະບໍລິຫານງານຊາວໜຸ່ມແຂວງເຊກອງມອບເງິນປ່ອຍກູ້ໃຫ້ສະມາຊິກ. ສະຫາຍ ໄຊຍະພອນ ວົງຫາຈັກ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ໄດ້ກ່າວວ່າ, ໂດຍປະຕິບັດຕາມຂໍ້ຕົກລົງຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ວ່າດ້ວຍອະນຸມັດປ່ອຍເງິນກູ້ບໍ່ມີດອກເບ້ຍໄລຍະ 3 ປີ ໃຫ້ສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ທີ່ຂາດເຂີນທຶນຮອນໃນການປະກອບອາຊີບຈຳນວນສອງຄອບຄົວ ຄື ຄອບຄົວທ້າວ ທອງ ເລົ່າຖາວອນ ສະມາຊິກຊາວໜຸ່ມບ້ານເພຍໃໝ່ ແລະ ຄອບຄົວນາງ ມອມສະໄໝ ເຮືອງສະຫວັນ ສະມາຊິກຊາວໜຸ່ມບ້ານໂພນໄຊ ເມືອງລະມາມ ແຂວງເຊກອງ ຄອບຄົວລະ 10 ລ້ານກີບ. ເຊິ່ງການປ່ອຍເງິນກູ້ຄັ້ງນີ້ ເປັນການສະໜອງທຶນເພື່ອຊຸກຍູ້ສົ່ງເສີມໃຫ້ສະມາຊິກຊາວໜຸ່ມ ຜູ້ທີ່ຂາດທຶນຮອນໃນການສ້າງເສດຖະກິດຄອບຄົວ ມີໂອກາດສ້າງລາຍຮັບພັດທະນາຊີວິດການເປັນຢູ່ໃຫ້ເຂັ້ມແຂງຂຶ້ນເທື່ອລະກ້າວ. ໂອກາດນີ້ ສະຫາຍ ແສງໂນພາ ມິກດາວົງ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ໄດ້ມີຄຳເຫັນເນັ້ນໃຫ້ສະມາຊິກຊາວໜຸ່ມຜູ້ກູ້ຢືມເງິນ ຕ້ອງໄດ້ບຸກບືນໃນການສ້າງອາຊີບດ້ວຍການປູກການລ້ຽງ, ສ້າງລາຍຮັບແກ່ຄອບຄົວ ເພື່ອກາຍເປັນຄອບຄົວຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ ແລະ ເຊື່ອໝັ້ນວ່າຈະນຳໃຊ້ທຶນຮອນດັ່ງກ່າວໃຫ້ເກີດປະໂຫຍດສູງສຸດແກ່ຄອບຄົວ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າລະວັນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກັບມາຕິດຕາມການສະເໜີຂ່າວນຳພວກເຮົາໄດ້ຕື່ມໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງພ້ອມດ້ວຍທີມງານຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.